ຕື່ນເຊົ້າມາຜົມໄດ້ຍິນຂ່າວຮ້າຍເລີຍພີ່ນ້ອງເອີຍ. ຜົມໄດ້ເຫັນພາບຂອງອ້າຍອາລຸນນະພີ່ນ້ອງເນາະ, ອາລຸນໂຊໂລພີ່ນ້ອງ ທີ່ລາວໄປຖ່າຍວິຖີຊີວິດຕ່າງແດນເນາະ ຢູ່ປະເທດທີ່ອັນຕະລາຍແດ່ ຊອກຫຼີກແດ່ ທີ່ຄົນບໍ່ຄ່ອຍເຂົ້າໄປທ່ຽວແດ່. ພີ່ອາລຸນນີ້ຄືເປັນຄົນທີ່ບ່າວກ້ອງຕິດຕາມ ແລ້ວກະເປັນແຮງຜັກດັນໃຫ້ບ່າວກ້ອງຢາກເຮັດຄລິບ ຖ່າຍຄລິບເນາະ ແລະ ເປັນໄອດອນ ເປັນຕົວຢ່າງເລີຍຈາກຄົນທີ່ບ້ານໆ ຄົນທີ່ບໍ່ຄ່ອຍມີອີ່ຫຍັງເນາະພີ່ນ້ອງເນາະ ໄປສູ່ຢູທູບເບີທີ່ມີລາຍໄດ້ເນາະ ບໍ່ແມ່ນໜ້ອຍພີ່ນ້ອງ. ແຕ່ມື້ນີ້ບ່າວກ້ອງຕື່ນຂຶ້ນມາເຫັນຫຼາຍໆຄົນເນາະ ໂພສຕາມຫາ ຫຼືຜູ້ໃດຮູ້ຈັກ ໃຫ້ລາຍງານ ໃຫ້ຕິດຕາມເບິ່ງນຳກັນ ເພິ່ນວ່າເນາະພີ່ນ້ອງເນາະ. ອັນນີ້ບ່າວກ້ອງກໍ ໂອ້ຍ ວ່າ ເພາະວ່າບ່າວກ້ອງໄດ້ເບິ່ງຄລິບລ່າສຸດນີ້ ໜ້າຊິເປັນຄລິບທີ່ລາວຖ່າຍຢູ່ປະເທດໄທເຮົານີ້ແຫຼະ ເປັນຢູ່ໃນໝູ່ບ້ານທີ່ຊອກຫຼີກ ໝູ່ບ້ານໜຶ່ງແຫຼະພີ່ນ້ອງເອີຍ ທີ່ບ່າວກ້ອງໄດ້ຕິດຕາມເບິ່ງໃນຕອນນັ້ນ. ແຕ່ກໍຊິເປັນປະມານ ໂອ້ຍ ມັນຫຼາຍອາທິດແລ້ວບໍ່ພີ່ນ້ອງ ທີ່ບ່າວກ້ອງໄດ້ຕິດຕາມເບິ່ງ ຫຼືຫັ້ນກໍບໍ່ຄ່ອຍໄດ້ເຫັນອ້າຍອາລຸນລາວໄດ້ອັບຄລິບລົງເລີຍເນາະ. ບໍ່ຮູ້ວ່າສາເຫດອີ່ຫຍັງ ແລ້ວກໍປັດຈຸບັນນີ້ຖືວ່າເພິ່ນຫາຍໄປເນາະພີ່ນ້ອງເນາະ. ຂາດການຕິດຕໍ່ ນີ້ກໍເປັນເວລາເກືອບເຄິ່ງເດືອນແລ້ວຫັ້ນນະ ທີ່ເຂົາເຈົ້າໄດ້ລາຍງານມານະພີ່ນ້ອງເນາະ. ບ່າວກ້ອງກໍ ອ້າວ ຄືເປັນແນວນີ້ເນາະ ເພາະວ່າອ້າຍອາລຸນລາວໄດ້ຖ່າຍຄລິບນີ້ເປັນຕາເບິ່ງພີ່ນ້ອງ ເປັນຕາເບິ່ງ ເພາະວ່າມັນມີໜ້ອຍນະ ທີ່ເຮົາຊິໄດ້ເຫັນພາບທີ່ໃນໂລກເຮົານີ້ ວ່າມີປະເທດໃດແດ່ ປະເທດນັ້ນປະເທດນີ້ ແລ້ວພີກໆເລີຍຄືອ້າຍອາລຸນລາວໄປທ່ຽວແບບບໍ່ຄ່ອຍໃຊ້ງົບຫຼາຍ ຄືເພິ່ນກະມີແຕ່ຄ່າກິນ ຄ່າຢູ່ ຄ່າຢູ່ເລັກໆນ້ອຍໆຫັ້ນແຫຼະພີ່ນ້ອງ. ສ່ວນມາກການເດີນທາງກໍຄືເພິ່ນເດີນທາງຂໍຕິດລົດເຂົາໄປເນາະພີ່ນ້ອງເນາະ ລົດຕາມທາງຕາມຫຍັງຫັ້ນແຫຼະເນາະພີ່ນ້ອງເນາະ. ອັນນີ້ຄືເພິ່ນກະມີການທົດສອບວ່າຄົນໃນໂລກເຮົານີ້ຈິດໃຈດີສ່ຳໃດເນາະພີ່ນ້ອງເນາະ. ອັນນີ້ແຫຼະບ່າວກ້ອງເຫັນ ແລ້ວເພິ່ນເປັນຄົນທີ່ແບບຮູ້ຄຸນຄົນເນາະ ຄືອັນແມ່ໃຫຍ່ເພິ່ນກໍໄດ້ພີ່ນ້ອງ ເວລາເພິ່ນກັບມາໄທ ເພິ່ນກໍພາແມ່ໃຫຍ່ເພິ່ນໄປທ່ຽວຫັ້ນນະ ເວົ້າພາສາບ້ານໆເຮົາກໍໄດ້. ອັນນີ້ບ່າວກ້ອງເຫັນແລ້ວ ປຶ້ມປີຕິ ເຫັນເປັນຕົວຢ່າງທີ່ດີຫຼາຍເນາະ ຈາກເດັກໄວລຸ້ນນະພີ່ນ້ອງ ທີ່ຈົບ ຮຽນກໍສູງເຕີບແຫຼະພີ່ນ້ອງເອີຍ. ບ່າວກ້ອງກໍບໍ່ໄດ້ໄປຫາຂໍ້ມູນມາປານໃດ ເພາະວ່າການຈົບທີ່ເພິ່ນຮຽນຈົບມານີ້ ບໍ່ຮູ້ວ່າຈົບມາຈາກໃສເນາະພີ່ນ້ອງເນາະ. ແຕ່ວ່າບ່າວກ້ອງຮູ້ວ່າເພິ່ນນະເປັນເດັກວັດມາກ່ອນນີ້ແຫຼະພີ່ນ້ອງເອີຍ. ກໍຮຽນຈົບມາສູງເຕີບ ຍ້ອນອັນຜູ້ໃຫຍ່ໃຈດີ ຄືບ້ານເຮົາເອີ້ນຍາພໍ່ແຫຼະພີ່ນ້ອງເອີຍ. ຍາພໍ່ເພິ່ນໄດ້ສົ່ງເນາະ ປະມານນີ້ແຫຼະພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຄັນວ່າເກີດຫຍັງຂຶ້ນກໍຢ່າໃຫ້ເກີດຮຸນແຮງຫຼາຍເນາະພີ່ນ້ອງເນາະ. ຖ້າວ່າຈັ່ງໃດກໍໄດ້ພີ່ນ້ອງເອີຍ ເພາະວ່າມີອີກຫຼາຍຄົນທີ່ຕິດຕາມ ແລ້ວກໍໃຫ້ກຳລັງໃຈອ້າຍອາລຸນພີ່ນ້ອງເອີຍ ເພາະລາວເປັນຕົວຢ່າງທີ່ດີແຮງອີ່ຫຼີເນາະ. ແລ້ວກໍລາວພາໄປເບິ່ງມຸມນັ້ນມຸມນີ້ທີ່ເຮົາບໍ່ຮູ້ຈັກຫັ້ນນະ. ເພາະວ່າມັນມີສ່ວນໜ້ອຍແຫຼະ ຄົນທີ່ເຂົາຈະກ້າໄປແບບລາວ ລາວໄປ ກ້າໄປໜຶ່ງ ກ້າໄປທີ່ແບບເຂົາມີເສິກ ມີສົງຄາມ ທີ່ແບບລາວໄປແບບ ໂອ້ ອັນຕະລາຍແຮງ ບ່າວກ້ອງຄຶດຍັງຢ້ານນະ ສ່ຳໃດນະ ຍັງຢ້ານເລີຍສ່ຳໃດນະພີ່ນ້ອງເອີຍ. ເພາະວ່າຄືໄປປາກິສະຖານບໍ ທີ່ລາວໄປນະພີ່ນ້ອງ ອີຣັກ ອີຣານບໍ ໄປຈັ່ງຊັ້ນນະ ບ່ອນທີ່ເຮົາບໍ່ຄຶດນະ ບໍ່ຄຶດວ່າຊິຢາກໄປ ເພາະວ່າເຮົາໄດ້ຕິດຕາມເບິ່ງໃນຂ່າວ ຄືມັນມີແຕ່ເສິກສົງຄາມຫັ້ນພີ່ນ້ອງ ມັນມີແຕ່ເສິກສົງຄາມ ເປັນແບບນີ້ມາຍາວນານ. ເຫັນໃນຂ່າວກໍມີແຕ່ລະເບີດ ມີແຕ່ລະປືນນະ ນິວເຄລຍໃສ່ກັນຢູ່ຕຸ້ມຕຳ ຕຸ້ມຕຳ ຕຸ້ມຕຳ. ແ ແລ້ວມັນກໍເຂັ້ມງວດຫຼາຍໆຢ່າງ ການເຂົ້າການອອກເນາະ. ໂອ້ຍ ອັນຕະລາຍພີ່ນ້ອງ ບໍ່ກ້າໄປດອກ ຜູ້ໃດກໍໄດ້ເນາະ. ບ່າວກ້ອງຄົນໜຶ່ງແຫຼະບໍ່ໄປພີ່ນ້ອງ ບໍ່ແມ່ນຫຍັງ ສ່ຽງໂພດເນາະ. ເພາະວ່າຍັງມີອີກຫຼາຍໆປະເທດທີ່ເຂົາເຈົ້າໃຫ້ເຂົ້າ ແລະ ໄປຫຼິ້ນໄປທ່ຽວເນາະພີ່ນ້ອງເນາະ ທີ່ມັນຍັງສວຍງາມ. ແຕ່ວ່ານັ້ນແຫຼະພີ່ນ້ອງ ການທີ່ເຮົາບໍ່ເຄີຍໄປເນາະ ການທີ່ເຮົາບໍ່ເຄີຍໄປ ແລະ ອີກຫຼາຍໆຄົນທີ່ບໍ່ເຄີຍໄປ ຖ້າວ່າມີຄົນໜຶ່ງທີ່ກ້າໄປ ແລ້ວກໍໄປເປີດໂລກໃຫ້ຫຼາຍໆຄົນໄດ້ຮັບຮູ້ນຳກັນ ອັນນີ້ກໍເປັນສິ່ງທີ່ດີຄືກັນ ເຮັດໃຫ້ຄົນຮູ້ວ່າ ເອີ ນີ້ເດີ ປະເທດນີ້ ປະເທດນີ້ເຂົາມີອັນນີ້ ເຂົາມີອັນນັ້ນເນາະ ພໍໄດ້ໃຫ້ກັນຮູ້ຈັກຫັ້ນນະພີ່ນ້ອງ. ອັນນີ້ບ່າວກ້ອງກໍວ່າດີຢ່າງໜຶ່ງ ແຕ່ວ່າມັນອັນຕະລາຍ ມັນສ່ຽງ ມັນສ່ຽງເກີນໄປພີ່ນ້ອງ ແມ່ນບໍ່? ເຮົາມັນສ່ຽງເກີນໄປ. ແມ່ນຢູ່ວ່າການທີ່ມີ FC ເຂົາມັກເຮົາ ຕິດຕາມເຮົາເນາະພີ່ນ້ອງເນາະ ອັນນີ້ກໍດີແຮງ. ແຕ່ບ່າວກ້ອງເຫັນແລ້ວ ໂອ້ ໂຄດ ຖ້າວ່າມັນເກີດຫຍັງຂຶ້ນນະ ໂອ້ ບ່າວກ້ອງໂຄດເສຍໃຈເລີຍແຫຼະພີ່ນ້ອງເອີຍ. ເພາະວ່າບ່າວກ້ອງໂຄດມັກລາວຫັ້ນນະພີ່ນ້ອງ. ພາບແຕ່ລະພາບ ຄລິບແຕ່ລະຄລິບນີ້ເບິ່ງແບບຟິນເລີຍ ແບບບໍ່ເບື່ອ ບໍ່ເບື່ອ ເບິ່ງແລ້ວບໍ່ເບື່ອເລີຍ ຄລິບວິດີໂອລາວທີ່ລາວຖ່າຍທອດລົງ ນັບແຕ່ລົງແພລດຟອມອີ່ຫຍັງ ຫຼັກໆເລີຍເປັນຢູທູບນີ້ເນາະພີ່ນ້ອງເນາະ ເປັນຢູທູບນີ້ ບ່າວກ້ອງໂຄດມັກເລີຍ. ເວລາເບິ່ງນີ້ລື່ນໄຫຼເລີຍ ຄລິບລາວນີ້ລື່ນໄຫຼ ເປັນທຳມະຊາດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ທຸກຢ່າງການລົງທຶນມັນຕ້ອງມີການສຸ່ມສ່ຽງເນາະພີ່ນ້ອງເນາະ. ແຕ່ວ່າແບບນີ້ມັນສ່ຽງ ສ່ຽງແຮງອີ່ຫຼີພີ່ນ້ອງເອີຍ ສ່ຽງເກີນໄປ ສ່ຽງຈົນເປັນຕາຢ້ານເນາະ. ສົມມຸດມັນເກີດຫຍັງຂຶ້ນກັບລາວເນາະພີ່ນ້ອງເນາະ ສົມມຸດມີການ ຖ້າວ່າໄປແບບແນວນັ້ນເນາະພີ່ນ້ອງເນາະ ໄປປະເທດທີ່ແບບອັນຕະລາຍແດ່ ຄືທີ່ບ່ອນເຮົາບໍ່ເຄີຍໄປ ທີ່ເຮົາໄດ້ຍິນວ່າມັນມີຂ່າວສາວໂສດຕ່າງໆນານາ ທີ່ມີການທະເລາະວິວາດ ມີການຖົກຖຽງກັນໃນປະເທດເຂົາ. ຖ້າເຮົາໄປຫຍຸ້ງ ເຮົາເປັນຄົນຕ່າງປະເທດ ສົມມຸດເຂົາບໍ່ຮູ້ນະ ຄືເຂົາເຂົ້າມາທຳລາຍເຮົາ ມັນກໍອາດຊິເປັນໄດ້ເດ້ພີ່ນ້ອງ. ບ່າວກ້ອງໃນຄວາມຄິດບ່າວກ້ອງ ສົມມຸດເຮົາໄປເປີດກ້ອງນະຊ່ວງໜຶ່ງເນາະ ເຮົາກໍຄື ພີ່ນ້ອງຄົງຈະເຂົ້າໃຈ ເຮົາເປັນຄົນຖ່າຍຄລິບນະ ສົມມຸດວ່າ ເອີ ເລື່ອງລາວເລື່ອງນີ້ມັນໜ້າສົນໃຈແຮງ ສົມມຸດເຮົາບໍ່ທັນພິຈາລະນາວ່າ ເອີ ເຮົາຄວນຊິຖ່າຍບໍ່ເນາະ ເລື່ອງລາວເລື່ອງນີ້. ສົມມຸດເຂົາໄປເຫັນນະ ຄົນທີ່ເຂົາບໍ່ຢາກໃຫ້ຖ່າຍ ເຂົາເຂົ້າມາທຳລາຍຮ່າງກາຍເຮົາ ບາງທີມັນບໍ່ແນ່ບໍ່ນອນນະພີ່ນ້ອງ ເທື່ອມັນເກີດຄວາມຮຸນແຮງມາກຂຶ້ນກວ່າທີ່ເຮົາຄິດຫັ້ນນະ. ບ່າວກ້ອງວ່າຈັ່ງຊັ້ນເດ້. ປະເທດທີ່ລາວ ລ່າສຸດທີ່ວ່າມັນເປັນບາອີ່ຫຍັງພີ່ນ້ອງ ປະເທດອີ່ຫຍັງແຫຼະ ບ່າວກ້ອງກໍຈຳບໍ່ໄດ້ຄືກັນ ແຕ່ວ່າ ໂອ້ ໂຄດເຫຼືອໃຈນະ ຖ້າວ່າເກີດຫຍັງຂຶ້ນເນາະ ກັບອ້າຍອາລຸນລາວເນາະ ເພາະວ່າຄົນອີສານຄືກັນນະ ຄົນເວົ້າພາສາລາວ ຄົນອີສານເວົ້າພາສາລາວເນາະພີ່ນ້ອງເນາະ. ບ່າວກ້ອງກໍໂຄດມັກເລີຍແຫຼະ ເວລາພາກສຽງພາກຫຍັງລາວກໍໃຊ້ພາສາອີສານ ແລະ ພາສາໄທປະສົມກັນ ແລ້ວມັນປະສົມປະສານກັນ ມັນເຂົ້າກັນໄດ້ດີຫັ້ນນະ. ຟັງແລ້ວມັນລະອື່ນຫູ ແລ້ວກໍພາບປະກອບຕ່າງໆນານາຂອງລາວ ມັນລະອຽດພີ່ນ້ອງເອີຍ ມັນລະອຽດ ມັນເຂົ້າກັບການເວົ້າ ການພາກ ການລຳລຽງຂອງລາວເນາະພີ່ນ້ອງ ມັນລະອຽດດີເນາະ. ອັນນີ້ກໍໂຄດດີເລີຍເນາະພີ່ນ້ອງເນາະ. ບ່າວກ້ອງກໍເຫັນແລ້ວ ໂອ້ ຖ້າວ່າມັນເກີດແບບວ່າມີການສູນເສຍເກີດຂຶ້ນ ໂອ້ ໂຄດເສຍໃຈເລີຍ. ບໍ່ແມ່ນແຕ່ບ່າວກ້ອງດອກ ຫຼາຍໆຄົນ FC ຂອງລາວທີ່ໄດ້ຕິດຕາມ ບ່າວກ້ອງກໍຕິດຕາມມາດົນແຮງແລ້ວເດ້ ຕິດຕາມມາຫຼາຍຄລິບຫຼາຍປີ ແຕ່ເລີ່ມຕົ້ນຂອງລາວນະ ຕັ້ງແຕ່ສອງຄລິບສາມຄລິບນີ້ແຫຼະ ຕັ້ງແຕ່ສອງຄລິບສາມຄລິບແລກຫັ້ນ ທີ່ບ່າວກ້ອງໄດ້ຕິດຕາມລາວນີ້ ທີ່ບ່າວກ້ອງໄດ້ຕິດຕາມລາວມານະພີ່ນ້ອງ ເພາະມັນກໍບໍ່ແມ່ນໜ້ອຍເນາະ ດົນແຮງ ຕັ້ງແຕ່ບ່າວກ້ອງຢູ່ໄທ ນອນເບິ່ງອ້າຍອາລຸນນະ EP ນັ້ນ EP ນີ້ ມື້ໃດນໍລາວຊິລົງຄລິບ ລາວຊິລົງຄລິບວັນພຸດບໍເນາະ ວັນພຸດວັນຫຍັງນີ້ແຫຼະ ທີ່ບ່າວກ້ອງຈຳໄດ້ຮະ ທີ່ FC ບໍ່ FC ແຫຼະ ບ່າວກ້ອງ ພີ່ນ້ອງເອີຍເນາະ ໄດ້ຕິດຕາມຈົນວ່າຮອດມາບ້ານນີ້ແຫຼະ ບ່າວກ້ອງກໍຍ້ອນວ່າອິນເຕີເນັດມັນບໍ່ສະດວກສະບາຍ ເວລາເຮົາເບິ່ງຄລິບມັນບໍ່ໄດ້ປານໃດນະພີ່ນ້ອງ ແລ້ວກໍມີການວຽກງານ ມັນກໍໄດ້ເຮັດໄດ້ອີ່ຫຍັງເນາະພີ່ນ້ອງເນາະ ຄືບ່າວກ້ອງໄປສວນນີ້ຄືບໍ່ມີສັນຍານ ຂາດການຕິດຕໍ່ເລີຍ ຄືເຮົາໄປຢູ່ໃນອີກໂລກໂລກໜຶ່ງເລີຍເນາະ. ຖ້າວ່າອອກໄປສວນ ຫຼືວ່າໄປບ່ອນອັບໆແດ່ ເຂົ້າໄປໃນພູໃນຜາແດ່ ໄປຫາຢູ່ຫາກິນ ຫາໜໍ່ໝອກໜໍ່ໄມ້ ຫຼືວ່າໄປເຮັດສວນເຮັດອີ່ຫຍັງນີ້ ພີ່ນ້ອງ ຈະຂາດການຕິດຕໍ່ເລີຍເນາະພີ່ນ້ອງເນາະ ຄືໄປຢູ່ຄົນລະໂລກເລີຍເນາະ. ອັນນີ້ແຫຼະພີ່ນ້ອງເອີຍ ຈັ່ງໃດກໍ ຢ່າໃຫ້ລາວເກີດອີ່ຫຍັງຂຶ້ນແຮງເລີຍເນາະພີ່ນ້ອງເນາະ. ເຮັດຈັ່ງໃດກໍໄດ້ພີ່ນ້ອງເອີຍ ເອົາໃຈສູ້ຊ່ອຍກັນ ເອົາໃຈຊ່ອຍກັນເດີພີ່ນ້ອງເດີ ຄົນລາວຄົນໄທ. ເພາະວ່າຄົນດີໆ ຄົນທີ່ເຂົາເຈົ້າສ້າງຄວາມປອງດອງກໍວ່າໄດ້ ເພາະວ່າເຮັດໃຫ້ຫຼາຍໆຄົນຄິດວ່າປະເທດນີ້ ໂອ້ ເຫັນມຸມນີ້ ເຫັນປະຊາຊົນບ້ານເຂົາ ທັງທີ່ສົມມຸດເຮົາຄິດວ່າ ຄົນປະເທດນີ້ ໂອ້ ເປັນຕາໂຫດຮ້າຍແທ້ວະ ຄືບ່າວກ້ອງຄິດແນວນັ້ນເດ້. ປະເທດທີ່ບ່າວກ້ອງບໍ່ເຄີຍໄປ ບ່າວກ້ອງຄິດວ່າມັນໂຫດຮ້າຍເດ້ ເພາະວ່າເຮົາໄດ້ເຫັນຂ່າວເລື່ອງລາວສາວໂສດຕ່າງໆນານາ ວ່າມັນຕ້ອງໂຫດຮ້າຍ ຄົນປະເທດນີ້ຕ້ອງໂຫດຮ້າຍແທ້ເນາະ ວ່າມັນອັນຕະລາຍແທ້ເນາະ. ເອົາ ພີ່ນ້ອງເອີຍ ປະມານນີ້ແຫຼະ ບ່າວກ້ອງກໍ ໂອ້ ໂຄດເຫຼືອໃຈເລີຍເນາະ ຖ້າວ່າມັນເກີດຫຍັງຂຶ້ນນະ ພີ່ນ້ອງເອີຍ. ເອົ້າ ພີ່ນ້ອງ ກໍປະມານນີ້ເດີ ພີ່ນ້ອງເອີຍ. ຂອບຄຸນຜູ້ຫຼັກຜູ້ໃຫຍ່ທີ່ໃຫ້ການຕິດຕາມຮັບຊົມບ່າວກ້ອງເນາະ ສະໜັບສະໜູນ ບ່າວກ້ອງກໍທັນອອກມາຂອບຄຸນພໍ່ແມ່ພີ່ນ້ອງຫຼາຍໆຄົນທີ່ເພິ່ນໄດ້ເມດຕາບ່າວກ້ອງເຂົ້າມາເນາະ ຄືຜູ້ຫຼັກຜູ້ໃຫຍ່ກໍໄດ້ ເພາະວ່າບ່າວກ້ອງກໍໄປຊ່ອຍງານສົບເພິ່ນ ພີ່ນ້ອງເອີຍ ຊ່ອຍງານສົບເພິ່ນສອງມື້ແຫຼະ ຕັ້ງແຕ່ມື້ເພິ່ນເສຍເລີຍແຫຼະ ເສຍກໍຄາມືບ່າວກ້ອງນີ້ແຫຼະ ພີ່ນ້ອງເອີຍ ໄດ້ເຂົ້າໄປຈົມເພິ່ນ ບໍ່ຮູ້ວ່າເພິ່ນເກີດອີ່ຫຍັງຂຶ້ນ ດຽວບ່າວກ້ອງຈັ່ງຊິມາສະຫຼຸບໃຫ້ພີ່ນ້ອງເພິ່ນຟັງເດີຄັບ ມື້ນີ້ເດີ. ເອົາ ຂອບຄຸນຫຼາຍໆຄັບ.